ໂອ້ ບາດນີ້ກໍໄດ້ ຫ້ວຍ ປາ ນີ້ຫຼາຍໜ່ວຍເຕີບຢູ່ເດ້ນີ້ ພໍໄດ້ແກງຢູ່ເດ້ພີ່ນ້ອງນີ້. ເບິ່ງ ເກັບເອົາກ່ອນ ເກັບເອົາກ່ອນ. ປາດ ນີ້ພີ່ນ້ອງ ກະປູນະ ໂຕໃຫຍ່ອີ່ຫຼີທາງລຸ່ມພີ້ນະ ຢູ່ໃນໜອງ. ໄປຂວ້າງທາງເທິງມັນໂຕບໍ່ໄດ້ໃຫຍ່ປານນີ້ ທາງລຸ່ມມີແຕ່ໂຕໃຫຍ່. ໂອ້ ໂຕໃຫຍ່ເຕີບຢູ່ພີ່ນ້ອງ ນີ້ ຊິໄປຫາຫອຍ ຄັນໄດ້ປາຊ້ຳ ໄດ້ຫຼາຍເຕີບຢູ່ ນີ້ ໄດ້ປານິນເພີ່ມໂຕໜຶ່ງ. ຫອຍກະພໍແກງຢູ່ ສ່ຳນີ້ກະໄດ້ຫຼາຍເຕີບ ມີແຕ່ຫອຍໜ່ວຍງາມໆ. ໂດຍ ສະບາຍດີເດີທຸກຄົນເດີ. ມື້ນີ້ກະຢູ່ທາງຕາດຫານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເປີດພາບມາກະແນມຄວາມເປັນນ້ອງຂ້າງກຸ້ມໆຢູ່ ແມ່ເຖົ້າທາງນັ້ນ. ກະພໍດີຍ່າງລົງມາທາງແຄມໜອງພີ້ແຫຼະ ວ່າຊິລົງໄປຂວ້າງເບິ່ງຫອຍຂີ້ກະຕ່າຍ ຫອຍໂຂ້ງແຫຼະພີ່ນ້ອງ. ຢູ່ທົ່ງນາທາງນາປ້າບົນເຮັດຢູ່ລຸ່ມພຸ້ນແຫຼະ. ຈັກມັນຊິມີຫຼືບໍ່ ວ່າຊິຫາມາໄວ້ຕົກ ໄວ້ຕົ້ມໄວ້ແກງ. ກະຖືແຫລົງມາ ຊິເອົາແຫໄປຂວ້າງເອົາ. ມາພັດຂວ້າງແຫຢູ່ໃນນີ້ບາດໜຶ່ງ ຄືເຫັນປາຖືກ ກໍເລີຍໄປເອົາຄຸມາໃສ່. ເບິ່ງ ລົງເອົາແຫຂຶ້ນມາກ່ອນ ຂຶ້ນມາປົດຢູ່ເທິງພີ້ແຫຼະ ມັນມີແຕ່ກາງໄມ້. ປາຂໍ້ນ້ອຍຖືກ ຄືວ່າຂວ້າງແລ້ວກໍບໍ່ໄດ້ງົມເລີຍ ຂຶ້ນໄປເອົາກະຖັງ ກັບລົງມາໃໝ່. ທຳອິດວ່າຊິໃສ່ຖົງຢາງ ເອົາຊິໄປຂວ້າງເບິ່ງຫອຍ ແຕ່ມັນມີປານຳ ກໍເລີຍໄປເອົາກະຖັງຊະບາດນີ້ ປ່ຽນເປັນກະຖັງ. ທາງຍ່າງລົງມາເລາະຄັນໜອງເລີຍ ໜອງຕົວນີ້ແຫຼະ. ເບິ່ງ ໄປເອົາກ່ອນ ມັນຈະຂີ້ເຫຍື້ອ ສ່ຳຊິປົດຊະບາດ. ປາເຕັມແຕ່ກາງໄມ້. ໂອ້ ມີປາກໍໄດ້ ປາຂໍ້ ລອງຂວ້າງເບິ່ງໃນແຈ ຖືກຊ້ຳ. ໂຕໃຫຍ່ເຕີບ ປາດ ໂຕເຕັມທີ່ໄດ້ປົດອອກ. ເບິ່ງ ເອົາປາອອກກ່ອນ. ນີ້ ໂອ້ ໂຕໃຫຍ່ເຕີບຢູ່ພີ່ນ້ອງ ນີ້ ຊິໄປຫາຫອຍ ຄັນໄດ້ປາຊ້ຳ. ເປັນປາຂໍ້. ອ່ະ ສາງແຫກ່ອນ ບາດນີ້ຊິລົງໄປຂວ້າງຫອຍພຸ້ນແຫຼະ. ຕາໂຕ ມີແຕ່ຂີ້ເຫຍື້ອ ນີ້ກໍໄດ້ ຈັກຊິສ້າງໄດ້ ສ້າງໄມ້ກະດໍແທນ. ຊິຍ່າງໄປທາງພີ້ ມັນຊິມາທາງຄັນໜອງທາງພີ້ ທາງພຸ້ນລາວອືດງົວໄວ້ ມີທາງເຂົ້າ. ໄປ ລົງລຸ່ມບາດນີ້. ຈັກສຽງແມງສັງນ້ອງສະໜັ່ນຢູ່ ດັງບໍ່ໄດ້ແຮງ ແຕ່ວ່າບັດເຮົາຖ່າຍຄລິບນີ້ມັນຊິເຂົ້າກ້ອງສ່ວນຫຼາຍ ຊິເປັນດັງແຮງ ບັດເຂົ້າກ້ອງ ກ້ອງຊິໂຟກັສເອົາສຽງມັນ. ຈັກສຽງແມງອີ ຫຼືສຽງແມງຫຍັງ ແມງງວງຊ້າງບໍ ໃນປ່າແຫຼະ ດັງວີດໆຢູ່ ຄືບັກຫວີດນີ້. ນາປ້າບົນທາງລຸ່ມນີ້ ເພິ່ນຫວ່ານເຂົ້າໃສ່ ເລີ່ມງາມແລ້ວ ມີແຕ່ວ່າມັນແຫ້ງ ມັນແດດຫຼາຍກໍເລີຍຫ່ຽວໆແດ່ ເຂົ້າກຳລັງເລີ່ມງາມຂຶ້ນ ເພິ່ນຜາຍເອົາ. ເພິ່ນເຮັດຫຼາຍກວ່າແຕ່ເກົ່າ ແຕ່ເກົ່າມັນເຮັດແຕ່ຢູ່ຫຼຸບພຸ້ນ ບັດນີ້ເພິ່ນຕົກກ້າພ້ອມທາງນັ້ນ ເພິ່ນວ່າເພິ່ນຈ້າງເຂົາເຈົ້າໄຖໃຫ້ ແລ້ວເຮັດຫຼາຍກວ່າເກົ່າ. ທາງນີ້ກະງາມອີ່ຫຼີ. ມັນເຮັດຂຶ້ນໄປຮອດເທິງພຸ້ນລະ ຈົນບັງປ່າ. ກ້າເພິ່ນກຳລັງງາມ ຂາດແຕ່ນ້ຳ ມີນ້ຳມານີ້ ມາໃສ່ປຸຍແຮງງາມ. ລົງມາຂວ້າງແຖວນີ້ແຫຼະ ຂວ້າງເບິ່ງ ຄະລະພໍໄດ້ຕົ້ມໄດ້ແກງ. ຫອຍຂີ້ກະຕ່າຍ ຫອຍໂຂ້ງນີ້ແຊບເດ້ພີ່ນ້ອງເອີຍ. ແລະ ເອົາແຖວນີ້ແຫຼະ ລອງເບິ່ງ ກະລາມີນ້ຳຕື້ນ ຈັກວ່າມີ. ລອງເບິ່ງດູ. ເອົາແຫຂວ້າງເອົາ ງົມນີ້ບໍ່ໄຫວ ເພື່ອມັນຊິທົ່ວ ເພື່ອຊິເຫັນໜ່ວຍໜຶ່ງ. ແຫຍັງວ່າເຮົາກວາດເອົາເລີຍ. ລອງເບິ່ງດູ. ຫອຍຈູບ ປູກໍມີ. ບາດທີສອງ ອັນນີ້ສອງໜ່ວຍບັກໃຫຍ່ນີ້. ລອງເບິ່ງອີກກ່ອນ ລອງວາງໄວ້ເບິ່ງເລື້ອຍໆ ຂະໜາດໄດ້ບາດລະສອງໜ່ວຍສາມໜ່ວຍ ມັນຕື່ມກັນກໍເປັນຫຼາຍເອງມັນ. ປາ ເນື້ອງາມເດ້ພຸ້ນ ພໍດີໃຫຍ່ ພໍດີເລີຍສ່ຳນີ້. ສອງໜ່ວຍນັ້ນບໍ່? ສອງໜ່ວຍ ຫັ້ນເດ້ໜ່ວຍນີ້. ງາມຢູ່ເດີພຸ້ນ ສາມໜ່ວຍ ຂາໜ່ວຍພໍດີງາມ. ໄດ້ໜ່ວຍສ່ຳນີ້ເບິດຕົ້ມນີ້ພີ່ນ້ອງ ກິນກັບຕຳບັກຫຸ່ງ ຄັກແລ້ວນີ້ ແກງກໍໄດ້. ມັນຕິດບາດນີ້ເດ້ ເດ້ ພໍດີງາມ. ມາ ວາງອີກກ່ອນ. ມາເບິ່ງໜ່ອງນີ້ ໂອ້ ວາງມາອີກກ່ອນ ໜ່ອງນີ້ຈັກບາດສອງບາດ. ກົບມີຢູ່ ແຕ່ວ່າມັນເຂົ້າກໍໜໍ່ໄມ້ເບິດ ເອົາເງົາໜໍ່ໄມ້ ເຄີຍມາອູດແຕ່ກີ້. ລອງດູ. ມີບໍ່? ໂອ້ ມີແລ້ວໜ່ວຍ ໜ່ວຍໃຫຍ່ຄັບ ບາດລະໜ່ວຍສອງໜ່ວຍ. ເອົາ ຍຸຂວ້າງເອົາ ໜ່ວຍໜຶ່ງຫຼືສອງໜ່ວຍແຫຼະ. ໜ່ວຍງາມໆ ນີ້ໄດ້ຢູ່ ນີ້ພີ່ນ້ອງ ໜ່ວຍງາມໆເລີຍ ຂວ້າງແຫເອົາ. ນີ້ເດ້ ສາມໜ່ວຍງາມໆເລີຍ. ບາດລະສອງສາມໜ່ວຍ ດີກວ່າບໍ່ໄດ້ຈັກໜ່ວຍ. ສາມໜ່ວຍ. ຫອຍຂີ້ກະຕ່າຍນ້ອຍ ຫອຍຈູບ ຫອຍຂົມ ຂີ້ກະຕ່າຍ. ນີ້ສາມໜ່ວຍແລ້ວ ບາດລະສອງສາມໜ່ວຍ. ຂວ້າງໄປເລື້ອຍໆ ຂະໜາດມັນໄດ້ຫຼາຍ. ຂວ້າງໄດ້ເທື່ອໜຶ່ງນີ້ນະ ຂວ້າງ. ບໍ່ ແບບຮອຍເກົ່າ. ໂອ້ຍ ມີຢູ່ຫາກກາງ ຂາວມັນອອກເບິດ ປາກາງ ມັນບໍ່ຮຸບເລີຍ. ກະປູກະຖືກ. ໂອ້ ກະປູກະໄດ້ ມັນໂຕໃຫຍ່ ມັນຢູ່ໃນຫຼຸມໃນໜອງ ກະປູມັນກະໂຕໃຫຍ່ນີ້. ໂອ້ ປູກະໄດ້ ປູກະໄປຂັງໄວ້ ໄດ້ຫຼາຍກະໄປອອມ ໂຕໃຫຍ່. ລົງມາຜູ້ດຽວພີ່ນ້ອງມື້ນີ້ ນ້ອງນາຕີເພິ່ນກໍຢູ່ເທິງພຸ້ນແຫຼະ ເພິ່ນເຜົາເຕົາຖ່ານ ລົງມາຂວ້າງຜູ້ດຽວ. ນີ້ ປູກະໄດ້ຢູ່ນີ້ ຫອຍກໍໄດ້ບາດລະສອງສາມໜ່ວຍ ໄປຕື່ມກັນ ສອງສາມໜ່ວຍ ຫຼາຍ ຫຼາຍບາດກໍ ໂອ້ ກໍພໍແກງເດ້ພີ່ນ້ອງ. ນີ້ ສາມໜ່ວຍ ເປັນຫອຍ ເພິ່ນຂາຍລາຄາແພງໄດ໋ ຫອຍ ຫອຍໂຂງ ຫອຍຂີ້ກະຕ່າຍ. ປ້າດ ນີ້ພີ່ນ້ອງ ກະປູນະ ໂຕໃຫຍ່ອີ່ຫຼີ ທາງລຸ່ມພີ້ນະ ຢູ່ໃນໜອງ ໄປຂວ້າງທາງເທິງ ມັນໂຕບໍ່ໄດ້ໃຫຍ່ປານນີ້ ທາງລຸ່ມມີແຕ່ໂຕໃຫຍ່ ກະປູ ສອງສາມໂຕ ຫອຍບໍ່ມີບາດນີ້ ໄດ້ກະປູ. ມາ ເອົາກະປູກ່ອນ. ໄດ້ຫຼາຍເຕີບເລີຍພີ່ນ້ອງ ເທິງປາເທິງກະປູ. ໄປເບິ່ງຢູ່ພຸ້ນ ຂວ້າງພໍດີກີ້ນີ້ ຂວ້າງສອງບາດພີ່ນ້ອງ. ບາດທຳອິດກໍໄດ້ຢູ່ ບາດທີສອງກໍໄດ້ອີກ. ປ້າ ໄປເບິ່ງມີແຕ່ຫອຍ ມີແຕ່ຫອຍໂຂງ ຫອຍຂີ້ກະຕ່າຍ. ໂອ້ ຂວ້າງຢູ່ຫຼຸມນ້ອຍໆນັ້ນລະພຸ້ນ ພໍດີ ມັນເປັນຫຼຸມນ້ອຍລະ ມັນຂອດລົງມາຢູ່ຫວ່າງດຽວ ເທິງກະປູເທິງຫອຍ. ມັນຂວ້າງແຖວນອກນີ້ບໍ່ຖືກ ມັນມາກ້ອນຢູ່ພີ້ ນ້ອງນ້ອຍໆ. ປາດໂທ້ ທາງພຸ້ນກໍຢູ່ແຈພຸ້ນ ໜອງແຈພຸ້ນ ມັນມັກຢູ່ຕາມແຈຕາມຮ່ອງ. ນີ້ ອັນນີ້ກໍໄດ້ ຮ່ອງນ້ອຍໆນີ້ ຂວ້າງຫຼາຍບາດ ສອງບາດເລີຍ. ເດ້ ໂຕນີ້ ໂຕມັນຂວ້າງ ຂວ້າງແລ້ວ ປ້າໂຫ ເອົາລົງມາຫຼຸມໄວ້ ຂວ້າງແລ້ວເອົາມາໃສ່ຫຼຸມໄວ້ບາດທີໜຶ່ງ ອັນນັ້ນໄປເອົາຄຸ. ໂອ້ ບາດນີ້ກໍໄດ້ຫອຍ ປ້າ ນີ້ຫຼາຍໜ່ວຍເຕີບຢູ່ເດ້ນີ້ ພໍໄດ້ແກງຢູ່ເດ້ພີ່ນ້ອງນີ້. ເບິ່ງ ເກັບເອົາກ່ອນ ເກັບເອົາກ່ອນ. ໂອ້ ຫຼຸມນ້ອຍໆພັດມີ. ເອົາໂຕໃສ່ຫຼຸມນີ້ໄວ້ກ່ອນ. ປາດ ກະປູ ໂຕໃຫຍ່ອີ່ຫຼີເດ້. ໂຕນີ້ກໍໄດ້ ກະປູຄືກັນ. ອັນນີ້ຫອຍບັດນີ້. ເອົ້າ ກະປູຍັງຢູ່ ຢູ່ໆ ຫອຍ ແດງງາມໆ. ເບິດແລ້ວບໍ່? ເບິດເທົ່ານີ້ ກິນປາໄວ້. ມາເບິ່ງ ສັ່ນເອົາ ສັ່ນເອົາ. ອອກບໍ່ເບິດຊ້ຳ. ປາດໂທ້ ຄັກອີ່ຫຼີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ປ້າ 13 ໜ່ວຍ. ນີ້ ເຮກະຍັງ ນີ້ໄດ້ 10 ປາຍໜ່ວຍ. ແຈດຽວໄດ້ໝານອີ່ຫຼີ. ມັນຂອນ ແຕ່ເກົ່ານະ ເພິ່ນວ່າຂົວແຖວນີ້ກໍໄດ້ຢູ່ເລາະແຄມ. ຊິແມ່ນມັນຂອນ ມັນລົງມາຢູ່ນີ້ ໂຕມັນບໍ່ໄດ້ເຂົ້າງ່າຍ ເຂົ້າບ້າວ. 10 ປາຍໜ່ວຍ. ເອະ ເອົາກະປູ ນີ້ ຍັງຢູ່ພີ້ກໍໄດ້. ໂອ້ ຄັກອີ່ຫຼີ. ນີ້ພີ່ນ້ອງ ນີ້ງາມໆ. ໃກ້ຊິພໍແກງເລີຍ. ເບິ່ງ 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 ເອົາອີກປະ ເບິດແລ້ວບໍ່? ເອົ້າ 10 ປາຍໜ່ວຍເດ້ ຍັງຢູ່. ເບິດແລ້ວ ສັ່ນມັນກ່ອນ ລ້າງກ່ອນ ບໍ່ເຫັນຫອຍ ມັນຕົມໂພດ ນ້ຳຕື້ນ. ໂອ້ຍ ເບິດແລ້ວ 10 ປາຍໜ່ວຍ. ເດ້ ໜ່ວຍນີ້ກະ ປ້າ ຫຼົ່ນອອກຈາກແຫ. ເບິ່ງ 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 ມາໃຫ້ເບິ່ງກ່ອນ ເດ້. ອ້າ ໄດ້ຫຼາຍເຕີບເລີຍພີ່ນ້ອງເອີຍ ພໍແກງແລ້ວ ພໍແກງແລ້ວແຫຼະ ອັນນີ້ເປັນຖ້ວຍລະ. ເປັນງາມ ໂອ້ ໜ່ວຍພໍດີງາມເລີຍ. ປາ ດີກວ່າບໍ່ລົງມາພີ່ນ້ອງ ເທິງກະປູ ເທິງຫອຍ ເທິງປາ. ຫອຍໂຂງເດີມື້ນີ້ ມື້ນັ້ນພາເອື້ອຍແຫຼມໄປເອົາຫອຍຈູບ ມື້ນີ້ໄດ້ຫອຍໂຂງ ມັນງາມ ກະປູກະໂຕໃຫຍ່. ໂອ້ ນີ້ໂຕໃຫຍ່ ພໍແກງແລ້ວ ອັນນີ້ກະຂຶ້ນໄປແຊ່ນ້ຳປະໄວ້ກະແກງໄດ້ແຫຼະພີ່ນ້ອງ. ໝານ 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 ດີກວ່າບໍ່ລົງມາ. ມາ ໄປຫາຂວ້າງມາອີກກ່ອນ ຄັນລະມັນໄດ້. ເລາະຂວ້າງມາແຖວນີ້ແຫຼະ ລືມໄປລືມມາ. ລົງໜອງນີ້ກ່ອນ ເບິດແລ້ວໜອງນັ້ນ ລືມວ່າບໍ່ມີຊ້ຳ ໄດ້ແຕ່ໜ່ວຍ. ປາມາພັກນີ້ກ່ອນ ລອງອີກກ່ອນ. ປາກະຈັກໄປໃສເບິດ ປາຖືກະປູ. ກະປູໂຕໜຶ່ງ. ກະປູໂຕບັກໃຫຍ່ໂຕໜຶ່ງ. ນີ້ພີ່ນ້ອງ ປູນະ ໂຕໃຫຍ່ຄັກອີ່ຫຼີ. ຍ່າງຂຶ້ນມາທາງເທິງແລ້ວພີ່ນ້ອງ ບາດນີ້ກະໄດ້ຫຼາຍເຕີບ ກະເລີຍຢຸດກ່ອນ ມັນບໍ່ຖືກລະ ຂວ້າງໄປກະໄດ້. ນີ້ທາງເທິງ ເຂົ້າປາບົນເພິ່ນເຮັດທາງເທິງນີ້ ເພິ່ນເຮັດຮົ້ວໄວ້ຄັກແນ່ ກັນຄວາຍກັນງົວຄົນລົງມາ. ທາງນີ້ກະກຳລັງຂຽວ ເພິ່ນເຮັດຂຶ້ນມາຮອດເທິງພຸ້ນນະ ແຕ່ວ່າມັນບໍ່ມີນ້ຳ ຂາດຝົນ ຝົນຂາດຊ່ວງ. ໂອ້ ທາງພຸ້ນຂຽວໆ ຊິເປັນກ້າເພິ່ນ ເພິ່ນເຮັດຫຼາຍກວ່າປີກ່ອນ ປີກ່ອນແຫຼະ ມັນເຮັດແຕ່ໃນລຸ່ມນັ້ນ ເພິ່ນບໍ່ມີໄຖ. ປີນີ້ເພິ່ນຈ້າງຄົນໄຖໃຫ້ ໂຕທາງລຸ່ມພຸ້ນກໍໄຖໄວ້ແລ້ວ ແຕ່ວ່າມັນບໍ່ມີບ່ອນຊິຫວ່ານເຂົ້າໃສ່ນະພີ່ນ້ອງ ແບບມັນນ້ຳຫຼາຍ. ສອງໄຮ່ທາງລຸ່ມ ໂຕໜຶ່ງໄຖໄວ້ ໄຖປະໄວ້ ແລ້ວກໍຖ້າບາດນ້ຳບົກພຸ້ນແຫຼະ ລາວຊິດຳເອົາ ລາວຕົກກ້າເດ້ ຕົກກ້າໄວ້. ໄປ ຍ່າງຂຶ້ນບາດນີ້ ພໍດີເອົາຫອຍຂຶ້ນມາລ້າງ ກໍເລີຍຍ່າງລົງມາເບິ່ງນາເພິ່ນສົນທາງເທິງທາງນີ້ ລ້າງຢູ່ໜອງພຸ້ນດອກ ກໍໃກ້ໆກັນກັບທົ່ງນານີ້ກໍໄດ້. ໄປ ຍ່າງຂຶ້ນໄປເບິ່ງພຸ້ນລະ ກໍໄດ້ຫຼາຍເຕີບຢູ່. ພໍດີມາຢູ່ເທິງກໍຂວ້າງແຫ ກໍໄດ້ປານິນນ້ອຍໂຕໜຶ່ງ ພໍດີໄປຕື່ມກັນ. ບັນຍາກາດກະຊິງຽບໆນະພີ່ນ້ອງ ໄດ້ຍິນແຕ່ສຽງແມງໄມ້ ຈັກແມງຫຍັງ ຫາໂຕກໍບໍ່ເຫັນ ສຽງດັງໆ. ຢູ່ພີ້ລະ ຢູ່ໜອງ ທາງເທິງກໍເປັນເດີ່ນ ມັນຊິເປັນທົ່ງນາເບິດແຕ່ກີ້ພີ່ນ້ອງແຖວນີ້. ແຕ່ຕົກມາສະໄໝນີ້ມັນເປັນປ່າເບິດ ເພິ່ນບໍ່ໄດ້ເຮັດ. ໂອ້ ປາກໍມາປະໄວ້ຢູ່ເທິງ ລ້າງແຫໃສ່ຊິຂະໜອງພຸ້ນລະ ແຊ່ນ້ຳໄວ້. ໄດ້ຫຼາຍເຕີບຢູ່ ນີ້ ໄດ້ປານິນເພີ່ມໂຕໜຶ່ງ. ຫອຍກະພໍແກງຢູ່ ສ່ຳນີ້ກະໄດ້ຫຼາຍເຕີບ ມີແຕ່ຫອຍໜ່ວຍງາມໆ ໜ່ວຍພີໆເລີຍ ໜ່ວຍເຕັມໆ ພໍດີແກງສ່ຳນີ້ ກະໄດ້ຖ້ວຍໜຶ່ງ ກະແກງກະອີ່ມຢູ່ດອກສອງຄົນ ເທິງປູເທິງຫອຍ ກະໄດ້ຫຼາຍເຕີບ ເທິງປານຳ ພໍຕົ້ມຢູ່ກະປູກະໄດ້ ຫອຍກະເປັນໜ່ວຍງາມໆ. ແຫກະດຶກລົງໄວ້ຢູ່ໜອງໝາກຂວາງ ແລ້ວກະແຊ່ໄວ້ເລີຍ ຊິແຊ່ປະໄວ້ ແລ້ວກະຊິຊັກເອົາຂຶ້ນມາໄວ້. ບັນຍາກາດ ຊິເປັນທາງເພິ່ນທ່ຽວເອົາຟືນພີ່ນ້ອງນີ້ ທ່ຽວມາໃສ່ໜອງນີ້ແຫຼະ ແຕ່ຄັນໜອງໄຕ່ຂຶ້ນນີ້ກະໄປເຕົາຖ່ານພຸ້ນ ເຕົາຖ່ານບໍ່ເກັ່ງຢູ່ເທິງພຸ້ນ ເຫັນແຕ່ດຳໆ. ໄປ ຍ່າງຂຶ້ນເມືອກ່ອນພີ່ນ້ອງ ບາດນີ້ໄປເອົາແຫກ່ອນ ແຊ່ໃຫ້ຂີ້ຕົມອອກ. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍຈົບຄລິບເດີພີ່ນ້ອງເດີ ໄວ້ພໍ້ຄລິບໜ້າພີ່ນ້ອງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.